ມື້ນີ້ບົວວັນຈະມີສິ່ງດີໆມາແນະນຳໃຫ້ທຸກຄົນ ສຳລັບຜູ້ທີ່ມາຫຼວງພະບາງແລ້ວ ບໍ່ຮູ້ວ່າຈະຊື້ຫຍັງໄປຝາກໝູ່ຝາກຄູ່ ຫຼື ຝາກພີ່ຝາກນ້ອງ. ເຮົາຈະພາໄປເບິ່ງຢູ່ທີ່ຮ້ານຊື່ວ່າຊາວບ້ານເນາະ ຕັ້ງຢູ່ໃຈກາງຕົວເມືອງນະຄອນຫຼວງພະບາງ ເຊິ່ງຢູ່ບໍ່ໃກ້ບໍ່ໄກຫຼາຍ ທຸກຄົນສາມາດແວ່ມາຊື້ມາຊັອບໄດ້ເລີຍ. ເຊິ່ງໃນຮ້ານນີ້ພວກເຮົາມີຫຍັງ? ແລ້ວຫຼັງຈາກທີ່ພວກເຮົາຊື້ອຸປະກອນ ຫຼືວ່າຊື້ເຄື່ອງຂອງທີ່ລະນຶກແລ້ວ ເຮົາຈະມີສ່ວນແບ່ງໄປຫາຊາວບ້ານ ຫຼືວ່າມີສ່ວນແບ່ງແຕກຕ່າງແນວໃດເນາະ? ຈັກໜ້ອຍດຽວເຮົາເຂົ້າໄປຂ້າງໃນ ແລ້ວເຮົາຊິໄປຖາມກັບທາງພະນັກງານເພິ່ນຕື່ມວ່າມີຫຍັງແດ່ ມີໂປຣໂມຊັນແນວໃດແດ່ ແລະ ເລື່ອງການຄ້າຂາຍເດ ເປັນແນວໃດ ແລ້ວທາງຊາວບ້ານມີ ເອີ້ນວ່າໄດ້ຮັບຜົນປະໂຫຍດແນວໃດໃນຈຸດນີ້ເນາະ. ຕາມມາເລີຍ. ສະບາຍເລີ ຍິນດີຕ້ອນຮັບຢູ່ຮ້ານຊາວບ້ານ ຍິນດີຕ້ອນຮັບເຂົ້າສູ່ຮ້ານຊາວບ້ານຂອງພວກເຮົາເນາະ. ສຳລັບຮ້ານຊາວບ້ານຂອງພວກເຮົາກໍມີຫຼາກຫຼາຍໂປຣໂມຊັນເນາະ ຊ່ວງນີ້ ຖ້າຫາກວ່າທ່ານໃດທີ່ວ່າມາຫຼວງພະບາງ ບໍ່ຮູ້ ຫຼືວ່າຄິດບໍ່ອອກ ຄືດັ່ງບົວວັນເພິ່ນເວົ້າວ່າ ຢາກຊື້ເຄື່ອງຝາກເຄື່ອງຕ້ອນ ຕ້ອງຄິດຫາຊາວບ້ານເນາະ. ກໍຄືເຮົາມີຫຼາກຫຼາຍເຄື່ອງຂອງທີ່ວ່າ ຊຶ່ງວ່າເຄື່ອງມືຫັດຖະກຳທຸກຢ່າງແມ່ນເຮົາຮັບມາຈາກຊາວບ້ານເກືອບທຸກຢ່າງເລີຍເນາະ. ແຕ່ວ່າຖ້າຫາກວ່າເຮົາຊື້ເຄື່ອງອັນໃດກໍແລ້ວແຕ່ຢູ່ໃນຮ້ານເຮົາ ຖ້າວ່າຊື້ສາມຢ່າງເນາະ ສາມຢ່າງ ຫຼືວ່າສາມຢ່າງຂຶ້ນໄປ ເຮົາແຖມໃຫ້ໄປເລີຍອີກໜຶ່ງຢ່າງເນາະ. ກໍຄືຕົວຢ່າງວ່າ ເຮົາຊື້ຜ້າຢູ່ນີ້ສາມຜືນເນາະ ນະ ຖ້າເຮົາຊື້ຜ້າຢູ່ນີ້ສາມຜືນເນາະ ເຮົາກໍຈະໄດ້ຟຣີອີກເລີຍ ກໍຄືອີກໜຶ່ງຜືນເນາະ ໄດ້ຟຣີໆໄປເລີຍ ເພາະວ່າເຮົາມີແຖມ ເພາະວ່າມີໂປຣໂມຊັນເນາະ ຊື້ແລກແຊກແຖມເນາະ. ແລະນອກຈາກນັ້ນແລ້ວເນາະ ນອກຈາກແຖມແລ້ວຍັງບໍ່ໝົດ ຮ້ານເຮົາກໍຍັງມີໂປຣໂມຊັນທີ່ແບບວ່າຫຼຸດເຄື່ອງໃຫ້ກັບລູກຄ້າ 15% ເນາະ 15% ທີ່ເຮົາຫຼຸດໄປ ສົມມຸດວ່າບັນດາທ່ານຊື້ເຄື່ອງໄປ ເຮົາຫຼຸດໃຫ້ 15% ທ່ານສາມາດເລືອກທີ່ຈະຊື້ອຸປະກອນການຮຽນບໍ ຫຼືວ່າອຸປະກອນ ຢ່າງເຊັ່ນວ່າແວ່ນຕາເນາະ ຕົວຢ່າງແວ່ນຕາ ອັນນີ້ແມ່ນແວ່ນຕາຂະຫຍາຍທີ່ວ່າເຮົາຮັບບໍລິຈາກໃຫ້ກັບຜູ້ເຖົ້າຜູ້ແກ່ທີ່ຢູ່ເຂດນອກເນາະ ເຂົາເຈົ້າ ສາຍຕາເຂົາເຈົ້າສັ້ນເນາະ ແລ້ວເຂົາເຈົ້າກໍບໍ່ມີແວ່ນຕາໃສ່ ແຕ່ວ່າເວລາເຮົາໄດ້ໄປມອບສິ່ງນີ້ໃຫ້ກັບເຂົາເຈົ້າຫັ້ນນະ ມັນຄືລາງວັນໜຶ່ງທີ່ວ່າເຮັດໃຫ້ເຂົາເຈົ້າແບບ ເປີດໂລກໃຫ້ເຂົາເຈົ້າກວ້າງຂຶ້ນ ຄືໃຫ້ເຂົາເຈົ້າສາມາດໄດ້ເຫັນຫັ້ນນະ. ຄື ແລະນອກຈາກຕົວນີ້ແລ້ວ ເຮົາກໍຍັງມີສໍສີ ແລ້ວກະສໍດຳ ພ້ອມກັບບິກເນາະ ແລ້ວກໍຈະມີປຶ້ມພ້ອມ. ອັນນີ້ຄືອຸປະກອນການຮຽນທີ່ເຮົາຮັບບໍລິຈາກເນາະ. ຖ້າຫາກວ່າທ່ານຊື້ເຄື່ອງໄປ ເຮົາຫຼຸດໃຫ້ 15% 15% ທ່ານສາມາດຊື້ເຄື່ອງພວກນີ້ເພື່ອບໍລິຈາກກັບເຮົາ. ເຊິ່ງກິດຈະກຳການມອບເຄື່ອງ ຫຼືວ່າມອບອຸປະກອນການຮຽນແຕ່ລະຄັ້ງເນາະ ເຮົາຈະໄປມອບຢູ່ບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງຂອງເຮົານີ້ເອງ ຊຶ່ງຈະເປັນບ້ານທຳອິດທີ່ເຮົາຈະເຮັດກິດຈະກຳເນາະ. ແລະນອກຈາກນັ້ນແລ້ວ ເຮົາກໍຍັງມີເຄື່ອງຫຼາກຫຼາຍຢ່າງທີ່ໃຫ້ທ່ານໄດ້ເລືອກຊື້ເລືອກຫາ ເພື່ອເປັນການເປັນຂອງຕ້ອນຂອງຝາກ ຢ່າງເຊັ່ນວ່າ ຄືກາຕູນບໍ ທີ່ເປັນອັນນ່າ ເຄື່ອງສະສົມໜ້າຮັກໜ້າຮັກ ຫຼືວ່າອັນນີ້ເປັນສັດຢູ່ບ້ານເຮົາເນາະ ຫຼືວ່າອັນນີ້ຄືໂຕລິນເນາະ ເປັນສັດທີ່ວ່າໃກ້ຈະສູນພັນແລ້ວ ເຮົາຕ້ອງຮັກສາຊ່ວຍກັນເດີ. ຫຼືວ່າຈະຊື້ໂຕອັນນີ້ແທ້ບໍ່ເປັນຫຍັງ ແຕ່ວ່າຊື້ໂຕແທ້ນີ້ບໍ່ໄດ້ໃດເນາະ. ແລະນອກຈາກນັ້ນກໍຍັງມີກະເປົາເก๋ໆນ້ອຍໆໜ້າຮັກ ອັນນີ້ສຳລັບຜູ້ໃດທີ່ວ່າມັກພົກພາໂທລະສັບເນາະ ຫຼືວ່າກັບບັດວີຊາບໍ ຫຼືວ່າພາສະປອດຊີ້ນະ ກະສາມາດພົກພາໄດ້ງ່າຍສະດວກເນາະ ແລ້ວກະງາມອີກ ເກ໋ໄກເນາະ. ແລ້ວກໍສຳລັບຜູ້ທີ່ວ່າມັກປະດັບປະດາເຮືອນເນາະ ກໍຈະມີເຄື່ອງຫ້ອຍມະລ່ອງຕ້ອງແຕ່ງທີ່ວ່າເປັນຂອງຊົນເຜົ່າອາຄາເນາະ ແລ້ວກໍມີກະເປົາຫຼາກຫຼາຍຢ່າງທີ່ໃຫ້ເລືອກເນາະ. ເຂົ້າມາທີ່ຮ້ານຊາວບ້ານຂອງພວກເຮົາ ສະໜັບສະໜູນພວກເຮົາແດ່ເດີ. ກໍໄດ້ໄປຟັງທາງພະນັກງານຮ້ານຂາຍເຄື່ອງຂອງເພິ່ນໄດ້ເວົ້າກ່ຽວກັບປະຫວັດ ຫຼືວ່າເຮົາຈະຊື້ເຄື່ອງແລ້ວເຮົາຈະໄດ້ຮັບຫຍັງແດ່ຢູ່ໃນຮ້ານແລ້ວເນາະ. ຄັນຊັ້ນເຮົາຈະໄປຊົມຄ່າວໆ ແລ້ວກະຖ້າຫາກຜູ້ໃດມາບໍ່ຖືກທາງ ຫຼືບໍ່ຮູ້ວ່າຊິມາທາງໃດ ສາມາດຕິດຕໍ່ຫາບົວວັນໄດ້ເນາະ ຫຼືວ່າຈະຖິ້ມເບີໂທຂອງທາງຮ້ານປະໄວ້ໃນລິ້ງຂ້າງລຸ່ມນີ້ ເຊິ່ງທຸກຄົນສາມາດຊອກແລ້ວກະເຫັນໄດ້ເນາະ. Lawv yog hais tias leej twg no tuaj nrhiav tsis pom yom, kuj xam maj sau ntawv rau kuv los tau, ho yog hais tias no sau ntawv rau lawv lub hab no kiag los tau yom. Ces qhov no yog ntawv lub hab no kuv tuaj saib lawv muag khoom ntau yam kawg nkaus li na. ທີ່ບັນດາທ່ານກໍໄດ້ເລາະໄດ້ຊົມຮ້ານຊາວບ້ານຂອງພວກເຮົາແລ້ວເນາະ ຄືທີ່ພວກເຮົາເຫັນລະ ມັນຈະມີພວກກິບຊັອບບໍ ຫຼືວ່າພວກເຄື່ອງທີ່ລະລຶກຫຼາຍໆຢ່າງ ເພື່ອແນະນຳໃຫ້ພວກທ່ານ. ຖ້າຫາກມາບໍ່ຖືກທາງ ສາມາດຕິດຕໍ່ຫາບົວວັນໄດ້ເນາະ. ແລະພວກເຮົາກໍຈະມາເຫັນຮ້ານຂາຍເຄື່ອງງາມໆແບບນີ້ ແລະພວກເຮົາກໍຈະໄດ້ຊ່ວຍໃນຊາວບ້ານໄປໃນຕົງນີ້ເນາະ. ສຳລັບ